ໝາກແຂ້ມນ້ອຍ. ໃສ່ເບິ່ງດູ. ເຮົາບໍ່ເອົາໄປຈີ່ກັນບໍ່ອູ? ບໍ່. ຄັນໄປຈີ່ມັນຊິຫອມກວ່າບໍ່ ຂ້ອຍວ່າ. ຕຳແຈ່ວອັນນີ້ໃສ່ໝາກແຂ້ນນຳທຸກຄົນເນາະ. ທຸກຄົນ ຕອນນີ້ນີ້ກະໄຟເລີ່ມໄດ້ທີ່ແລ້ວເນາະ. ໂອ້ຍ ພໍສົດມາ ມັນສຸກມາແລ້ວກະສະບາຍລະ ມີຄົນເອົາລູກໃຫ້ລະ. ແຕກແລ້ວວັນນີ້ພາຍອັນນີ້ດົນ ແລະເອັນມັນເຄັ່ງ ຄວາມໝາຍພໍ່ເວົ້າຫັ້ນນະ. ເອັນຕິດນະ ເອັນຕິດ. ທຸກຄົນເດີ ສະບາຍດີຕອນແລງເນາະ. ເບິ່ງມື້ນີ້ອູໄດ້ຫຍັງແດ່ນີ້? ໄດ້ຊີ້ນງົວ ໄດ້ໝາກແຕງ ໄດ້ໄກ່ໂຕໜຶ່ງ ໄກ່ລາດ. ມື້ນີ້ມາເລາະຕະຫຼາດເຂດນະທຸກຄົນເນາະ ໂດຍທີ່ມີໂຕໝານ້ອຍມານຳ. ມາ ຂ້ອຍອຸ້ມເອົາມາ ເຈົ້າຈັບອັນນີ້ນະ ຂ້ອຍຊິເອົາ. ໄປໂລດ ໄປໂລດ ດຽວຂ້ອຍອຸ້ມເອົາ. ມື້ນີ້ນີ້ກະມາຊື້ເຄື່ອງກ່ອນເນາະທຸກຄົນ ໄປເຮັດອາຫານກິນແລງເນາະທຸກຄົນ. ເອົາໄວ້ຕົ້ມໄກ່ໄວ້ ບໍ່ເຮັດອອກກະຖາມແມ່ສຸກກ່ອນວ່າຈະກິນອອກຫຼືກິນຕົ້ມມື້ອື່ນ. ມາວຽງກະໄດ້ອູໃສ່ເຕັມທີ່ຕະຫຼອດ. ຍັງບໍ່ທັນໝົດ ບໍ່ທັນເຮັດຫຍັງເທື່ອກະໝົດແລ້ວເດ້ 300,000 ແລ້ວເດ້. ມັນບໍ່ຄືຢູ່ບ້ານເຮົາ ເຮົາຢູ່ເຮືອນເຮົາຈະກິນໄກ່ ເຮົາພາກິນອັນນີ້ມື້ນີ້. ເອົາອັນນີ້ ກິນບໍ່? ເອົາເກົາເອີຍ. ນ້ຳຫວານສາມເຈົ້າບາດນີ້ ເລິກຂະໜາດ. ເອົານ້ຳຫວານເນາະ. ຂາຍເທົ່າໃດເຈົ້າ? ເທົ່າໃດເຈົ້າ? 20,000 ໄດ້ຫ້າຢ່າງ. ເອົາ 20,000 ເນາະ. ໄດ້ຈັກຢ່າງເກາະ? 20,000 ໄດ້ຫ້າຢ່າງ. ເອົາຖົ່ວດຳ ດຽວໄປໂຕເອົານີ້. ເອົານີ້ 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 ເອົານີ້. ສາມຢ່າງ. ໂອ້ ໄດ້ກັບຄືວ່າເປັນຕາແຊບເນາະ. ສາມຢ່າງ. ເອົາອັນນີ້ບໍ່? ເມັດອັນນີ້ບໍ່? ເມັດອັນນີ້ກັບເມັດອັນນີ້ ເມັດອັນນີ້ກັບລອດຊ່ອງ. ຢ່າງໜຶ່ງເຫາະ? ປົກກະຕິສີ່ຢ່າງ ເອົາເລີຍ ເອົາອັນນີ້ບໍ່? ອັນນີ້ເດ ຄືວ່າເປັນຕາແຊບບໍ່? ອັນນີ້ແມ່ນຫຍັງ? ບັກເດືອຍ. ເດືອຍສາລີບໍ່? ຮະ? ເອົາໃດກໍໄດ້ ເອົາເດືອຍກໍໄດ້. ເດືອຍກໍໄດ້. ຕົວເທົ່າໃດຫັ້ນ? ຂອງກິນຫຼາຍແຮງ 20,000. ຂອງໃຫຍ່ເນາະ. ໂອ້ ຊັ້ນມາຊື້ແຕ່ຕອນແລງໆຕົວະຊັ້ນ. ຊັ້ນຊື້ຕອນຊິເມືອແຮງໄດ້ຫຼາຍເນາະຊັ້ນເນາະ. ຫວາ? ອໍ ອໍ ດີລະ ເທື່ອໜ້າກໍຊິມາຊື້ຕອນແລງປະຈຳ. ຕະຫຼາດເຂດນີ້ຂອງກິນຫຼາຍ ຕອນແຮງຊິເລືອກນະ. ຫຼາຍແນວຢູ່. ເຮັດອີກບໍ່ນີ້? ພໍແລ້ວຫວາ? ພໍແລ້ວ ໄປ. ອ້າວ ຈັກວ່າຈົ່ມຢາກກິນຢາກມາແທ້ວ່າ ໄດ້ສ່ຳນີ້ນີ້. ເອົາອີ່ຫຍັງລະ? ປະສົມຢາກຈັກໜ້ອຍ. ໄປ ຊັ້ນກໍກັບບ້ານ. ໂອ້ ຂອງແກ້ມຊັ້ນເລີດ. ອັນນີ້ກໍມີ ເອັນເຫຼືອງ ຢູ່ລາວມີຂາຍແລ້ວເດ້ ຕະຫຼາດດຽວນີ້. ມີຄົນມາແຊັດມາຖາມຊື້ເອັນເຫຼືອງຫຼາຍໆ. ຍັງມີຢູ່ຫວາ? ມີບໍ່? ໄດ້ເອັນເຫຼືອງ ໄດ້ນ້ຳແຈ່ວເຮົາທີ່ໄປເຢຍລະມອກເຢຍລະມັນ ອັນນີ້ຈະເອົາເມືອນຳເລີຍຊີ້ນະ. ເຮົາກໍບໍ່ໄດ້ໄລ່ຂາຍຈັກບາດເນາະ. ໄປ ດຽວກັບເຮືອນລະ. ທຸກຄົນ ຫຼັງຈາກທີ່ເຮົາໄປຕະຫຼາດມາແລ້ວເນາະທຸກຄົນເນາະ ກະໄດ້ຊີ້ນມາທຸກຄົນເນາະ ເປັນຊີ້ນງົວນີ້. ຊີ້ນງົວ ປີ້ງໝົດເລີຍຫວາ? ບໍ່ໝົດຕິ? ຂ້ອຍຊິຍ່າງແຫ້ງໄວ້ເລີຍ. ຫຶ? ບໍ່ ໝັກໄວ້ໂລດ ໝັກແລ້ວເອົາໄວ້ຕູ້ເຢັນເລີຍ. ຄັນວ່າຢາກກິນເອົາມາປີ້ງເອົາ ຄັນວ່າມັນເຫຼືອຫັ້ນນະ. ໝັກເບິດໂລດ ຫຼືວ່າເຫຼືອກໍໄວ້ຍ່າງແຫ້ງກໍໄດ້ ແລ້ວແຕ່. ຈະວ່າປີ້ງເຮັດແບບເປັນອັນນີ້ ຫຼືວ່າປີ້ງເຮັດເປັນຕ່ອນຍາວໆເອົາ? ຕ່ອນຍາວ. ຕ່ອນຍາວ. ຕອນສັ້ນມັນປີ້ງຍາກ ບໍ່ແຫ້ງດອກ. ມື້ນີ້ວ່າຊິມາປີ້ງເນາະ ໃຈແທ້ກໍຢາກໝັກໃສ່ໝາກແຂ່ນ. ບໍ່ມີ. ມີບໍ່? ໜ້າຈະມີຂ້ອຍວ່າ ເຮືອນນີ້ໜ້າຈະບໍ່ອຶດໝາກແຂ່ນ. ໄດ້ອຸ້ມໂຕໝານະທຸກຄົນເອີຍ ເບິ່ງນີ້ດູ ຊີວິດນະ ຊ່ວຍເບິ່ງຄລິບໃຫ້ແດ່ເດີ ສູ້ຊົນແທ້ໆວ່າ ຈັກຖ່າຍຄລິບ ຈັກອຸ້ມລູກ ຈັກອັນນີ້ ເພື່ອຢາກມີຄລິບລົງໃຫ້ FC ໄດ້ມາເບິ່ງ. ໃຜທີ່ເບິ່ງກະຊ່ວຍເບິ່ງຫັ້ນນະ ໃຫ້ຈົບແດ່ເດີ. ອ່ອນວອນກັນ. ມື້ນີ້ກະມາເຮັດອັນນ່າ ປີ້ງຊີ້ນ ປີ້ງຊີ້ນໃສ່ໝາກແຂ່ນ ແລ້ວກະ ເຈົ້າເຮັດເດີ ຊາບໍ່ແຕງໃສ່ອັນນະ. ເຈົ້າ ເຮັດເດີ ສາມແຕງໄຮ່ເນາະ ໃສ່ນ້ຳປູ. ບໍ່ຮູ້ວ່າຊິມີນ້ຳປູບໍ່. ອອໂຕ້ກະດີ້ນອີກບາດນີ້. ໂອ້ ຊີວິດ. ເອົາ ອຸ້ມເອົາ ຂໍອຸ້ມເອົາ. ມັນຮ້ອນຫັ້ນຕິ. ຈະໃຫ້ແມ່ອາບນ້ຳໃຫ້ ອົດເອົາຄົນໜຶ່ງບໍ່? ຢາກໃຫ້ອາບນ້ຳໃນຂ້ອຍກໍໄດ້. ອາບນ້ຳແລ້ວໄປຢູ່ແອເອົາ. ອາບນ້ຳແລ້ວໄປຢູ່ນຳຕຸຍ່າ. ສຸກກໍບໍ່ມາຈັກເທື່ອ. ຕຸຍ່າມາແລ້ວໄປຢູ່ນຳຕຸຍ່າຫາແມ່ເດີ. ລາວກໍມາໄປວຽກ ບໍ່ໄດ້ມາຈັກເທື່ອ ແມ່ສຸກກໍໄດ້. ພໍ່ໄປຮັບມັນ. ຫາຍໃຈກໍບໍ່ໄດ້ອູ. ເບິ່ງທຸກຄົນ ສິ່ງທີ່ໄດ້ມາເນາະ ກໍມາເຮັດອັນນ່າ ເຮັດທັງໝົດເລີຍ. ບໍ່ຍາກແດ່. ເອົາໄປຍ່າງແຫ້ງ ເອົາໄວ້ເຮັດເອາະລອກເອາະລາກ. ແຕ່ກໍຢາກກິນຢູ່ເດ້ ປີ້ງຊີ້ນງົວນີ້ ຮູ້ສຶກບໍ່ໄດ້ກິນດົນໆລະ. ຈະວ່າດົນບໍ່? ດົນ. ກິນແຕ່ ດົນແຮງເດ້. ຄັນຊິວ່ານີ້ ຄັນຊິວ່າບໍ່ໄດ້ກິນຊີ້ນງົວນີ້ ບໍ່ໄດ້ກິນເນື້ອວົວນີ້ ມັນປະມານ ດຽວວ່າເປັນເດືອນແລ້ວເດ້ເນາະ ອູເນາະ. ກາຍເດືອນອີກເນາະ. ແຕ່ລະເທື່ອເຮົາກິນແຕ່ປາ ກິນແຕ່ໝູເນາະ. ແມ່ນ. ກິນແຕ່ປາ ກິນແຕ່ໝູເປັນສ່ວນໃຫຍ່. ຊີ້ນອັນນີ້ບໍ່ຄ່ອຍໄດ້ກິນເລີຍ. ໂອ້ຍ ເມຍຄືເປັນເລນອັນນີ້ ອອໂຕ້ຈ້ຳຖືກເດ້ນີ້. ດຽວໃຫ້ອູຄຳຊອຍຊີ້ນທຸກຄົນເນາະ ຊອຍຊີ້ນແລ້ວກໍມາມັດຄັກ ໆ. ເອື້ອໃສ່ບັກເຜັດໜ້ອຍໜຶ່ງບໍ? ທຸກຄົນ ມາເອືອບຊີ້ນນຳກັນທຸກຄົນ. ກະທຽມນ້ອຍ ອັນນີ້ນີ້ ອູໃສ່ກະທຽມເຂົ້າໄປ. ກະທຽມອັນນີ້ເປັນກະທຽມໄຊຍະບູລີເດີທຸກຄົນເດີ. ນ້ຳຕານໜ້ອຍໜຶ່ງ. ຫົວນີ້ມັນເປັນ ໃສ່ແປ້ງນົວ ນ້ຳຕານ. ໂອ້ ຊີວິດລູກໂຕຍເດ້ເນາະ ຄືມາທຸກທໍລະມານແທ້. ນັ້ນ ເວົ້າຫຼາຍກໍບໍ່ໄດ້ເດ້ລູກຊາຍ. ຕຳ ອອໂຕ້ກໍຈັກແມ່ນຫຍັງຮູ້. ໝາກແຂ້ນຕົງຄືວ່າມີເນາະ. ດຽວເອົາຝານົມມາອັດ. ແຂ້ນນ້ອຍ ໃສ່ເບິ່ງດູ. ເຮົາບໍ່ເອົາໄປຈີ່ກັນຫວາອູ? ບໍ່. ຄັນໄປຈີ່ມັນຊິຫອມກວ່າບໍ່ ຂ້ອຍວ່າ. ຢ່າລະ. ຕຳແຈ່ວອັນນີ້ໃສ່ໝາກແຂ້ນນຳທຸກຄົນເນາະ. ນີ້ ເອືອບຊີ້ນໃສ່ໝາກແຂ້ນ. ແມ່ສຸກເຮັດເປັນເສັ້ນຖົງບໍ່ຄືດີ. ໃສ່ພິກປົ່ນດີກວ່າ ຢ່າສູ່ໃສ່ຫຼາຍເດີເຮີ້ຍ. ອີກຊິຄັກໆ. ຄິດຢາກຢູ່ເດ້ທຸກຄົນ ຄັນຊິວ່າແລ້ວກໍໄດ້ ຊີ້ນງົວນີ້ກໍໄດ້ ບໍ່ໄດ້ກິນດົນແຮງແລ້ວ ມັນຮູ້ສຶກ ແຕ່ກີ້ນີ້ຕອນຢູ່ລ່ອງຊານກໍບໍ່ຄິດຊິຢາກເນາະອູເນາະ. ມັນຊີ້ນບໍ່ງາມ. ມັນຊີ້ນບໍ່ງາມແດ່ ໜຶ່ງກໍຊີ້ນບໍ່ງາມ ສອງກໍຢ້ານເປັນພະຍາດແດ່. ຊີ້ນບໍ່ງາມ ລາຄາກໍແພງ ແພງ ກໍເລີຍບໍ່ຢາກກິນ. ລາຄາກໍແພງ ແສນແພງເນາະ. ແຕ່ຢູ່ພີ້ກໍບໍ່ໄດ້ຕ່າງກັນຕິບໍ່ ໂລ 140,000 ພຸ້ນ. ບໍ່ຮອດນະ. 140,000 ອູ ໂລໜຶ່ງ. ບໍ່ 110,000 ຫວາ? 110,000 ຫວາ? ຂ້ອຍຟັງຜິດຕິບໍ? ກໍໝົດແຕ່ 90 ໜຶ່ງໄດ້ລະເນາະ. ຊື້ນີ້ກໍໄດ້. ຂ້ອຍຊິວ່າໃສ່ນ້ຳ ຂ້ອຍຊິໃສ່ຊອດຫອຍໜ້ອຍໜຶ່ງກັບນ້ຳປາໜ້ອຍໜຶ່ງ. ສູດຕົວຍ່ອຍເຮີເຮັດມານີ້. ເພາະວ່າເກືອຂ້ອຍກໍໃສ່ໄປແລ້ວ. ແລ້ວແຫຼະ. ນີ້ເນາະ. ຢູ່ພີ້ນີ້ຊິມີຖົງມືອັນນີ້ນຳ. ວ່າຊິຊື້ເມືອບໍ່? ຊື້ມາລອງໃສ່. ເອົາສີດຳເດ້ ຄືລຸງເດັ່ນຈຶ່ງຄັກ ເນາະ. ເອົາສີດຳ ສີດຳມັນຮູ້ສຶກວ່າເຮັດ ເວລາເຮົາກິນກໍວ່າຄັກ ໜ້າເບິ່ງ. ເປັນຊີ້ນຄັກເນາະທຸກຄົນ ມັນສຸກມັນດິບຄືຊິຄັກໄປ ບໍ່ຕ້ອງສຸກຫຼາຍ. ຫອມມາເລີຍນະທຸກຄົນ. ມື້ໜ້າ ຫອມກະທຽມ ຫອມໝາກແຂ້ນມາເລີຍ. ເຮົາໄປສັ່ງເຂົ້າປຸ້ນອັນແມ່ເອກ ແລ້ວເຮົາເອົາມາເຮັດເປັນຫົວໄກ່ ແລ້ວເຮັດອັນ ເອົາຜັກກ້ານຈອງ ແລ້ວເຮົາເອົາຊີ້ນແມ່ງົວ. ຢາກໄດ້ຮູບເວີຍ ເຮັດຈັ່ງໃດວະ ຊິໄດ້ຮູບເດັດໆວະ. ເອົາງົມລົງໜ້ອຍໜຶ່ງ. ເດີ. ເອີ ສ່ຳນັ້ນແຫຼະ ບໍ່ຕ້ອງຂຶ້ນຫຼາຍ. ສາມ ສອງ ໜຶ່ງ. ພໍດີຕິເນາະ. ຫື ໄດ້ແລ້ວລະ. ໂອ້ ຫອມໝາກແຂ້ນຂະໜາດ. ອ້າວ ໂອ້ ຂ້ອຍວ່າເຮົາຊື້ໝາກແຂ້ນກໍມີຢູ່ພຸ້ນເນາະ. ຮູ້ສຶກວ່າບໍ່ໄດ້ກິນໝາກແຂ້ນດົນຄືກັນເວີຍ. ຫອມໆເນາະ. ຂ້ອຍວ່າເຮົາຊື້ໄປແລ້ວໄປໃສ່ ໄວ້ໃສ່ເອາະໃສ່ຫຍັງກໍດີຄືກັນກໍ. ແມ່ນ. ເອາະໃສ່ປາກໍແຊບ. ອອໂຕ້ກໍມຸດມັດ ບໍ່ໄດ້ອາບນ້ຳແດ່ ເອົ້າແດ່ ຢູ່ນີ້ນະຮ້ອນທຸກຄົນ ຢູ່ວຽງກໍໄດ້. ຢູ່ລ່ອງຊານ ຢູ່ລ່ອງຊານສ່ຳນີ້ກໍຄືວ່າເຢັນໆແດ່ ແຕ່ຢູ່ນອກກໍເຢັນໆຢູ່ ຢູ່ໃນນີ້ຄືຮ້ອນໆ. ຂະໜາດໃສ່ອັນນີ້ນີ້ ໂຕວ່າແພງ ເສຍດາຍເງິນຊ້ຳ ຊື້ອັນນີ້ມາ ໂຕກັນຄວາມຮ້ອນນີ້ ຮູ້ສຶກບໍ່ໄດ້ຊ່ວຍຫຍັງເຮັງປານໃດຊ້ຳ. ນີ້ເນາະທຸກຄົນເນາະ. ເບິ່ງອູ່ຄຳກຳລັງອັນນ່າ ດັງໄຟເອົາຖ່ານຢູ່. ຖ່ານຢູ່ຫັ້ນບໍ່ມີຈັກໜ້ອຍເລີຍຫວາອູ່? ຈະເບິ່ງດີໆແມ້ ບາງທີມັນມີກໍ. ເອົາແຟດມາເຍືອງເບິ່ງດີໆ ບາງທີກໍມີຖ່ານກ້ອນນ້ອຍກ້ອນຫຍັງກໍພໍໄດ້ເກັບໃສ່ກໍ. ມັນມີຕົວເປັນຜົງຫຼາຍຢູ່. ດັງໄຟອັນນີ້ລະວ່າຄວັນອຸກກະແຖວວ່າ ຄວັນລະວ່າເຕັມນີ້. ໂອ້ ເປັນໄດ້ເປີດແທ້ເປີດວ່າ ແຈໃດກໍໄດ້ເປີດເນາະ. ໄດ້ໄປປີ້ງຢູ່ພຸ້ນກໍທຸກຄົນ. ທີ່ຈິງມີດອກໄຟຢູ່ຫັ້ນຢູ່ ຫາວິທີເປີດໄວ້ອູ່. ດອກໄຟຫັ້ນນະ ມີດອກໄຟຢູ່ນີ້ກໍ ພີ້ນະ ບ່ອນເປີດນະ. ອຶບ ອຶບ ໂອ້ ອຶບ ໂອ້ ອາໂກ້ຍ ດີຂຶ້ນສຸດໆເລີຍຊີວິດນີ້. ຊີວິດດີຂຶ້ນຢູ່ເນາະ. ແມ່ນກວ່ານີ້ພຸ້ນ ປາດໂທ້ ແຈ້ງແທ້ແຈ້ງວ່າ ແຈ້ງຄັກແຈ້ງແນ່. ອູ່ຄຳມານະ ອຸກຢູ່ນີ້ຢູ່. ຍັງໄດ້ມາກຽມໄຟຢູ່ທຸກຄົນ. ສົງໄສແມ່ສຸບໍ່ຄ່ອຍໄດ້ແຕ່ງກິນ. ຊີວິດແຈ້ງໆນີ້ດີຂຶ້ນເນາະ. ຂ້ອຍວ່ານະ ຄັນເຮົາເຮັດຮ້ານ ເຮົາຕ້ອງເຮັດແຈ້ງໆ ອັນນີ້ແຫຼະ. ໂອ້ ເຈົ້າຮູ້ກັບເຮືອນຄົວນີ້ ເຮືອນຄົວຫຍັງ? ເຮືອນຄົວຮ້ານ. ເອີ ເຝົ້າອຸກເຝົ້າອ່າງນຳມັນເທື່ອ. ອັນໃດກໍເຮືອນຄົວ ອັນໃດກໍເຮືອນຄົວ ອັນໃດກໍເຮືອນຄົວຢູ່ຫັ້ນແຫຼະ. ເດ ອູ່ເຮັດອັນນີ້ຄືພໍ່ກໍດີເດ້ ເຮັດເສົາອັນນີ້ນະ ເຫັນບໍ່? ຕັດຕົວນີ້ລະເອົາອັນນັ້ນໄປໜີບ ລະຕະປູຕອກງັບລະຈົບເລີຍ. ງ່າຍດີຄືກັນເດ້ລະ ເຫັນໄໝ? ເສົາເຫຼັກແຕ່ວ່ານະ ເສົາເຫຼັກແຕ່ນະ ເອົາມາເຮັດເປັນເສົາອັນນີ້ກໍເລີຍ ເນາະ ຄັກຄືກັນເດ້. ໄອເດຍດີ. ເບິ່ງອັນນີ້ອີກ ທາງນີ້ອີກ ລາວເຮັດນະ ຢູ່ດີອີກເດ້ນະ. ເຮັດເຮືອນຄົວກໍເຮັດອັນນີ້ບໍ່ ເຮົາແຜ່ນອາລູຊິງກໍມີ ເນາະ. ຂ້ອຍກໍວ່າ ເອີ ອາລູຊິງເຮົາກໍມີ ຂຶ້ນໄປຂຶ້ນມາກໍໄດ້ ຊ່ຳຊິເອົາລະແມ່. ຊ່ຳນີ້ລະເຮົາເຮັດບ່ອນລ້າງຖ້ວຍ ອັນນີ້ບ່ອນວາງຖ້ວຍ ແລ້ວກະ ເບິ່ງແມ່ນນະ ເສົາຫັ້ນລາວເອົາຕັ້ງໄວ້ຊື່ໆ. ແຕ່ວ່າທາງນີ້ນີ້ ໂອ້ ທາງນີ້ນີ້ລາວກໍບໍ່ໄດ້ຫຍັງນະລະ ເອົາໄມ້ພາດໄປພຸ້ນຊື່ໆ ບໍ່ໄດ້ມີຫຍັງເລີຍ ງ່າຍໆ ຕໍ່ສີຍົວ ຕໍ່ຂາວ ແລ້ວກໍຈົບຊື່ໆ. ເບິ່ງຂາວກໍຂາວແບບ ເອົາມາຊ້ອນໆກັນຊື່ໆ ແລ້ວກໍຕະປູໝວກໃສ່ ພຸ້ນນະ ຄວັນນະ ໂອ້ ພິລຶກຂະໜາດ. ອໍໂຕ້ກໍເປັນລູກກັນ ອັນນີ້ຢູ່ນີ້ ອອກໄປກ່ອນເຮົາຄວັນ. ມາແລ້ວ ມາແລ້ວ ແມ່ຈູຍ່າມາແລ້ວ. ອໍໂຕ້ ອໍໂຕ້ ຄິວຄວັນບໍ່ ຄິວຄວັນນີ້ ແມ່ຕູ້ເວົ້າໃຫ້ອີກແລ້ວ ອໍໂຕ້ນະ. ຖ້າເບິ່ງເດີ ຖ້າເບິ່ງເດີ ອໍໂຕ້ ແມ່ຕູ້ຊິເວົ້າໃຫ້ອໍໂຕ້ນະ. ມາລະເດີ ມາລະເດີ. ລົດຢູ່ພີ້ນະ ອໍໂຕ້ເອີຍ. ເອີ ພຸ້ນນະ ມືອີສະເກ ທຸກຄົນ ມັນຢ້ານໝາດຳອອກນະ ມັນໄປຂູ່ໄວ້. ນິໄສເປັນຕານີ້ກໍ ນິໄສໝາໂຕນີ້ ເຫັນບໍ່? ມັນຢ້ານໝາດຳຊິອອກແລ້ວ ມັນກໍໄປຂູ່ໄວ້ ບໍ່ໃຫ້ມັນໄປ. ຢ້ານລື່ນນະ ຂີ້ຢ້ານລື່ນ ຂີ້ອິດສາສຸດໆເລີຍ. ນັ້ນນະ ອ້າວ ເອົາຫຍັງມາແດ່? ເອົາຫຍັງມາກິນ? ເພິ່ນກໍຊື້ໄກ່ມາຄືກັນ. ຊື້ໄກ່ເດ້ ຊື້ອັນນ່າ ຊື້ງົວເດ້. ໄກ່ຍັງເປັນໂຕຢູ່ນະ. ບໍ່ໄດ້ຂົ້ວນະ ໄກ່ຍັງບໍ່ລົກຂົນ. ລົກແລ້ວ. ປັງງາງມາດີທີ່ສຸດ. ເອີ ເອົາຊະ ຄວັນອຸກສະມັນຈົນຄິວຄວັນໝົດ ນ້ຳກໍຍັງບໍ່ໄດ້ອາບ. ເຮີ້ຍ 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 ໂອ້ຍ ໂອ້ຍ ເອີ ເຮັດອັນນີ້ຊະ ເຮັດແລ້ວແມ່ ອັນນີ້ກໍໄວ້ອັນນັ້ນມື້ອື່ນ ເຮັດຊະ. ໄກ່ ຊື້ໄກ່ສາມສາຍພັນ. ໂອ້ ເພິ່ນຊື້ໄກ່ລາດ. ອັນນີ້ກໍໄກ່ລາດ ໂລເທົ່າໃດອັນນີ້? ອັນນີ້ໂລເທົ່າໃດ? ຮະ ຈັກ 200,000 ນີ້ນະ. ເຮົາຊື້ 185,000 185,000 ຂອງເພິ່ນ ໂຕໜຶ່ງ. ຊື້ໄກ່ມາສອງໂຕ. ໄປເບິ່ງອັນສຸກຫັ້ນນະ ແມ່ນແຕ່ອັນນັ້ນ ສາມສາຍ ເພິ່ນກໍຊື້ໄກ່ໄວ້ກິນມື້ອື່ນຊີ້ເດ້. ເອົາ ກໍເຮົານີ້ແຫຼະກິນ ເຮັດແນວກິນ. ທຸກຄົນ ຕອນນີ້ນີ້ກະໄຟເລີ່ມໄດ້ທີ່ແລ້ວເນາະ. ໂອ້ຍ ພໍສົດມາ ແມ່ສຸກມາແລ້ວກະສະບາຍລະ ມີຄົນເອົາລູກໃຫ້ລະ. ນ້ຳອໍໂຕ້ກໍຍັງບໍ່ໄດ້ອາບຊ້ຳນະ ເພາະວ່າມີນັ້ນເຮັດນັ້ນເຮັດນີ້ບໍ່ແລ້ວຈັກເທື່ອ. ສຸກບໍ່ວະອັນນີ້? ຫື? ສຸກບໍ່ ຫຼືພໍດີ? ມັນກະ ພໍດີຢູ່ເດ້ ພໍດີຢູ່. ທີ່ຈິງເອົາໄວ້ລຸ່ມມັນເລີຍກໍແລ້ວ. ມັນອັນນັ້ນກໍ ຮ້ອນໂພດເນາະ. ບໍ່ຕ້ອງເຮັດສຸກຫຼາຍ ສຸກຫຼາຍມັນບໍ່ແຊບ ຊີ້ນນີ້ນະ. ເຮັດແບບວ່າອັນນ່າ ທຳມະດາ ທຳມະດາ. ເຮັດສຸກຫຼາຍມັນຊິແຫ້ງໂພດ. ມັນແຂງຫວາ? ມັນຊິແຂງ. ແຂງຫວາ? ຍັງບໍ່ໄດ້ອາບຮອດນ້ຳເທື່ອນະແມ່. ປີ້ງເບິດເລີຍເນາະ ເຫຼືອແລ້ວເອົາໄວ້ກິນເອົາ. ນີ້ ເຮັດຊິເກັ່ງ. ເອົາໃສ່ຂ້າງໆກັນເລີຍແມ່ ອັນນັ້ນເຫຼືອຫຼາຍຫວາ? ຮະ? ຊີ້ນນັ້ນນະ. ຍັງບໍ່ໄດ້ຄ່ອຍໄປເອົາ. ທຸກຄົນ ແຈ່ມໆເລີຍ ຮູ້ສຶກຢາກກິນຢູ່ເນາະ. ພໍດີນີ້ນະ ດຽວເຮັດຕຳ ເຮັດຊ່າໝາກແຕງກິນ ຫຼືວ່າຕຳໝາກແຕງເລີຍກໍໄດ້. ເຮັດຕຳໝາກແຕງທຳມະດາເອົາ ຕຳໝາກແຕງໃສ່ນ້ຳປູເນາະ. ເບິ່ງທຸກຄົນ. ໂອ້ຍ ມັນຄືມືດແທ້. ແລ້ວ ອ່ະ ປາດຕິໂທ ຕ້ອງໝັ່ນພິກໜ້ອຍໜຶ່ງ. ປາໂຕບໍ່ຈື່ໜ້າຕຸຍາ ປາໂຕບໍ່ຈື່ໜ້າຕຸຍາ ຕຸຍາໄທ ຢູ່ນຳເບິ່ງໜຶ່ງກະລຶງເອົາຕົວ. ເລີ່ມມາດເລີຍເນາະ ອູເນາະ. ມາດຊີ້ນກໍໄດ້. ມາວຽງເລີຍ ນັ້ນໂລດເນາະ ຊີ້ນນີ້ກໍໄດ້ເນາະ. ແຕ່ວ່າອັນນ່າ ພິກໜ້ອຍໜຶ່ງ ສ່ຳໃດສ່ຳໜຶ່ງ ໃຫ້ມັນພໍດີພໍງາມ ແລ້ວກໍພໍລະ. ບໍ່ນະ ລູກບໍ່ໄດ້ເຮັດເດີນະ. ເປັນເດີພໍ່ ເຂົ້າມັນເປັນເດີ. ຢ່າມາລູກ ບໍ່ນະ ລູກບໍ່ໄດ້ເຮັດເດີກັບມັນ. ຍັງບໍ່ໄດ້ໜຶ້ງເຂົ້າເລີຍແມ່ນບໍ່? ພໍ່ຫາກະມານີ້ ຂ້ອຍກໍເລີຍບໍ່ໜຶ້ງ ຂ້ອຍເອົາໄປຍຳເບິ່ງ ມັນຍັງບໍ່ໃນ. ນີ້ທຸກຄົນ ຊີ້ນນະ ໜ້າແຊບຄືຫຍັງນີ້. ຢາກອີ່ຫຼີກໍ ຮູ້ສຶກຢາກເວີຍ. ບໍ່ໄດ້ກິນດົນເນາະ. ໄປຖາມຢູ່ຕະຫຼາດນີ້ ກໍແລ້ວແຕ່ເອີຍ ຢາກກິນຫຍັງກໍເຮັດໄປຖາມຢູ່. ບັດເຮົາ ຄັນເຮົາວ່າ ໂອ້ຍ ບໍ່ກິນ ຊິລະແມ່ນໜ້າຫຍຸ້ງໂລດ. ແມ່ນບໍ່? ດຽວເປີດແຟລຊເບິ່ງກ່ອນ. ອ້າວ ຄືເກົ່າ. ອ່ະ ຢ່າມັນ ດຽວມັນສຸກແລ້ວທຸກຄົນເນາະ. ດຽວເຮົາໄປເຮັດຕຳໝາກແຕງກິນແຊບໆ ປະສົມປົນກັນເນາະ ຄັກໆ ກິນຢູ່ເຮືອນນຳກັນ. ເອົາໂຕໃຫ້ ຕອນນີ້ນີ້ກະຊີ້ນ ໂອ້ ພໍແລ້ວ ອູ ພໍແລ້ວ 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 ມັນໄໝ້ແລ້ວຫັ້ນນະ. ພໍຊະ ພໍຊະ. ດຽວພິກກ່ອນ ພິກກັບ ດຽວໄປເຮັດອັນນ່າ ຕຳແຕງທຸກຄົນ. ເບິ່ງທຸກຄົນ ໝາກມ່ວງ ພໍ່ແມ່ເກັບມາບົ່ມ ໜ່ວຍໃຫຍ່ໆ ໝາກມ່ວງນີ້ນະທຸກຄົນ ເປັນໝາກມ່ວງທີ່ແບບວ່າບໍ່ໄດ້ຕັ້ງໃຈປູກທຸກຄົນ. ຢູ່ເຮືອນນີ້ແຫຼະ ໝາກມ່ວງເຮືອນນີ້ແຫຼະ. ເອື້ອຍນີໄປເອົາ ໄປຊື້ມັນມາລະ ເອື້ອຍນີວ່າ ໂອ້ ໜ່ວຍມັນຄືງາມ ມັນຄືໃຫຍ່ແທ້ຊີ້ນະ. ລະເອົາ ພໍ່ສົດລະເອົາແກ່ນມັນນີ້ໄປຊຳນະທຸກຄົນ ໄປປູກ ແລ້ວກະໄປປະໄວ້ກ້ອງຕົ້ນໝາກຍົມ. ພໍເອົາປະໄປປະມາ ກົກມັນກະໃຫຍ່ຂຶ້ນ ໃຫຍ່ຂຶ້ນ. ພໍ່ສົດກະເລີຍຂີ້ຄ້ານຍ້າຍ ກະຖິ້ມມັນປະຫັ້ນເລີຍ. ເອົາໄປເອົາມາ ປາ ໄດ້ກິນໜ່ວຍບັກໃຫຍ່ ແບບດຽວກັບເອື້ອຍອຳມາລາແຫຼະ ໝາກມ່ວງອັນນີ້ ແຕ່ວ່າບໍ່ຮູ້ວ່າລົດຊາດມັນຊິແຊບບໍ່. ລອງກິນເບິ່ງ. ດຽວຊິໄດ້ລອງກິນເບິ່ງຢູ່. ມີໜ່ວຍສຸກ ເອົາອັນນີ້ ເອົາໜ່ວຍນີ້ແຫຼະ. ມັນຄືຊິເນົ່າແດ່ລະນີ້ ເບິ່ງຂ້າງໆ. ສ່ວນຊິໄດ້ກິນມັນເນົ່າກ່ອນທຸກຄົນ. ໝາກມ່ວງອັນນີ້ໃຫຍ່ພິລຶກໂພດ. ໃຫ້ອູມາຊອຍທຸກຄົນ. ເຮົາຊິມາເຮັດອັນນັ້ນເອົາ. ລອງຊອຍໃຫ້ກິນເບິ່ງອູ ລອງຊອຍເບິ່ງດູ. ຂ້ອຍຊິລອງຊີມເບິ່ງຫັ້ນນະ ຕອນໜຶ່ງ. ໂອ້ ມາລອງຂໍລອ. ເອົາ ເຮົາຊິໄດ້ເຮັດແຈ່ວ ເຮັດແຈ່ວກິນກັບຢູ່ຫວາ ເບິ່ງ. ກິນກັບຕຳກໍແລ້ວ. ຫອມຮະອູ ຫອມໝາກແຂ້ງ ຫອມເຄື່ອງຮະ. ແຊບ. ຢູ່ຕຳໝາກແຕງເຂົ້າໄປກິນກັບມັນກໍໂອເຄເທື່ອນີ້. ບໍ່ເຮັດແຈ່ວສົ້ມນຳຫວາ? ບໍ່ລະ ຕຳໝາກແຕງເຜັດໆ ສົ້ມໆ ໜ້ອຍໜຶ່ງ ນົວໆ ໜຶ່ງກໍໄດ້. ມັນກໍໄດ້ຄືກັນ. ຕຳໝາກແຕງໃສ່ນ້ຳປູເນາະ. ເພື່ອນເຮົາມີໝາກເລັ່ນຢູ່ບໍ່? ຫຶ? ໝາກເລັ່ນ ມີ ໝົດແລ້ວ ໝົດແລ້ວ ມະນາວ. ດຽວຝາກໝາກແຕງກ່ອນ. ດຽວຊິມາຕຳແຕງໃສ່ເຜັດຈັກໜ່ວຍໂອ້. ຕ້ອງໃສ່ຫຼາຍເຜັດ. ສາມ ສີ່ ຫ້າ ຫົກພໍເນາະ. ໃສ່ກະທຽມເດີ ມັນຈັ່ງຫອມ. ກະທຽມ ໃສ່ກະທຽມໜ້ອຍເດ້. ໃສ່ກະທຽມບ້ານຄືເກົ່າ ແລ້ວກະນ້ຳຕານ. ໝາກກະທຽມນີ້ເອົາມາແຕ່ຫົງສາພຸ້ນນະທຸກຄົນ. ກະປິໃສ່ຕິ? ເສື້ອແທ້ ເສື້ອ. ພໍ່ເຈັບແຂນຫວາ? ເອີ ໄປບີບແຂນ ໄປນວດ ນວດ ລະເຈັບ. ເອີ ເຈັບ ຂ້ອຍບີບເຂົາ ເບິດລ້ານຫ້າແລ້ວ ໄປນວດອະ. ປ້າ ມັນຂັດແມ່ນບໍ່? ເອົາມືລະສອງຄົນ ສອງຄົນ. ຂັດແມ່ນບໍ່? ມັນຂັດ ມັນເຈັບຕັ້ງແຕ່ຫົວເຂົ່ານີ້ກໍເປັນຍ້ອນອັນນີ້ໄດ໋ ເປັນຍ້ອນອັນນ່າ ຕົກອັນນີ້ສາ ມັນແຕກນີ້ນະ. ຍ້ອນເຈ້ຍແຂນນີ້ສາ ເຮັດອັນນີ້ໄປຫຼາຍເດືອນ ແຕ່ມັນຕິດໝົດເລີຍ ເສັ້ນນະ. ຄົນຕິດ ຄົນຕາມນີ້ຕິດແຕ່ເສັ້ນແຂງໝົດ. ອັນຫົວເຂົ່ານີ້ທົບບໍ່ໄດ້ ເປັນຍ້ອນອັນໃດ? ຍ້ອນອັນເຈັບມາແຕ່ພີ້ນະ. ມັນເຈັບຂຶ້ນຫົວພີ້ຕື່ມ. ມັນຈ້ອງເອັນ ເສັ້ນປະສາດເນາະ. ເອີ ແລ້ວເປັນເຟືອງ ເປັນເບື້ອງນີ້ຕັ້ງແຕ່ຕີນຮອດຫົວເລີຍນະ. ມັນເປັນກະດູກທັບເສັ້ນນີ້ເປັນຫຍັງ? ທຳອິດກໍແມ່ນຕົກຫັ້ນ ແລ້ວກໍກະດູກແຕກນີ້ເດ້. ກະດູກແຕກ ແລ້ວວັນນີ້ພາຍອັນນີ້ດົນ ເພຍນີ້ໄປດົນໂພດ ແລ້ວເອັນມັນເຄັ່ງ ຄວາມໝາຍພໍ່ເວົ້າຫັ້ນນະ. ວັນນີ້ມັນ ເຂົາເອີ້ນວ່າເອັນຕິດນະ ເອັນຕິດນະ. ຕິດຕາມໜ້າເອິກ ຕິດຕາມແຂນ ມື້ນີ້ແຂນນີ້ມຶນຍວດໆໆ ເພື່ອຮອດແຂ້ງເລີຍ. ສະບັດມືໄປບີບໄປນວດນີ້ແມ່ນຂໍ້ນີ້ເໜັງບໍ່ໄດ້. ດຽວໃຫ້ຕິຢູ່ ດຽວຊິເລີຍ. ໂອ້ນະ ເມື່ອກີ້ນີ້ປິ່ນກໍຈົນລັ່ນນີ້ເນາະ. ໄປອັນນ່າ ໃຫ້ເຂົານວດ. ເຂົາວ່າອັນ ສະເວົ້າສູ່ເຂົາຟັງ ໂອ້ຍ ມັນເປັນນຳເຈົ້າ ເປັນຫັ້ນແລ້ວ ໄປເຈ້ຍແຂນດົນໂພດ ແລ້ວກໍໄປນວດ ນວດຊະບໍ່ແມ່ນອັນນ່າ ຜູ້ນວດແທ້ໆນະ ອັນສອງເທື່ອກ່ອນນັ້ນນະ. ມີແຕ່ມື້ນີ້ແຫຼະຜູ້ນວດແທ້ນວດໃຫ້ນະ. ລາວນວດ ລາວນວດໃຫ້ໝົດເສັ້ນໝົດເອັນ ບີບໄປໝົດ ຕາມເສັ້ນຕາມນີ້ ແຂງໝົດເລີຍ. ມີແຮງບໍ່? ແຂງມີແຮງ ແຕ່ຫາກອັນນ່າ ເຈັບຮອຍບີບ. ມືສອງມືກ່ອນນັ້ນນວດມາກໍໄຄຊຸມື້. ເຈັບຮອຍບີບນະ ມີແຕ່ມື້ນີ້ມັນບໍ່ໄຄ. ເປັນນວດເອົາໄມ້ເອົາໃສ່. ນີ້ປຸກເຂົາລະວະ ມາ ພໍ່ອອກໄປກໍໄດ້ ດຽວລູກຫວີກໍໄດ້ ເຈັບແຂນນະ ອອກໄປ ດຽວລູກຫວີ. ມັນຄືຕິດ ກໍບໍ່ເຈັບ. ເປັນນີ້ເດ້. ເອີ ໄປທົ່ວໄປສຸກ ຖືກນ້ຳຕິບໍ່? ກໍພໍ່ເອົາຢູ່ໃນຕື່ມແບບນີ້ນະ ແມ່ນຫຼາຍນະ ຊິເດີ. ແມ່ນຂອງບໍ່ຕຸ້ຍຊື້ບໍ່ແມ່ນຕິ? ບໍ່ ເກືອ ບໍ່ ເກືອອັນນັ້ນພໍ່. ຕຸ້ຍ ຂ້ອຍຫັ້ນມີໄອເດຍອັນໜຶ່ງ ມື້ຄືນນີ້ຂ້ອຍນັ່ງໄດ້ແລ້ວຂ້ອຍຄິດໄດ້. ຄັນປີໜ້າເຮົາໄດ້ໄປທ່ຽວໃຕ້ເດີ ແລ້ວເຮົາໄດ້ໄປຖ່າຍຄລິບພາກໃຕ້ຊ່ວງໜ້າຝົນປາຫຼາຍໆຫັ້ນນະ ເຮົາເອົາຮຳເສີບໄປນຳເປົາໜຶ່ງ ເອົາເກືອໄປນຳ ເຮົາ ຄັນປາມັນຖືກແລ້ວເຮົາກະເຮັດປາແດກເສີຫຼັງລົດມາ. ໃຕ້ໃສ? ໃຕ້ລາວນີ້ນະ ຄັນເຮົາມີໂອກາດໄດ້ໄປນະ ອະນາຄົດຫັ້ນນະ. ໂອ້ຍ ຈະໄປຖ່າຍ ດຽວຖ້າຮອດຍາມມັນເຂົາໃສ່ອັນ ມວງໃສ່ຕໍອອງຕູງ ຈຳຈະຊ້ຳຊິເອົາ ເນາະ ຢູ່ບ້ານເຮົາກໍຫຼາຍເນາະ. ເອີ ຄົນໃນດິ ເປັນເດີພໍ່. ໂອ້ຍ ມັນມາເຂົ້າເຈົ້ານີ້ ເບິ່ງ ສົງໄສບໍ່ ເຂົ້າເຈົ້ານີ້ນະ ເຈົ້າຊີມແລ້ວວ່ານະ ມັນແຂງລະ ເຈົ້າບໍ່ໜຶ້ງຫັ້ນນະ. ເອີ ແມ່ນລະວະ. ອູຊີມແລ້ວມັນວ່າຮູ້ສຶກວ່າມັນຍັງແຂງລະ ອູບໍ່ໜຶ້ງ. ຊິເດີ ພໍ່ໃສ່ໂຕເດີ. ມັນເອົາ ເຂົ້າເຈົ້າກໍອັນນີ້ເນ່ ອັນນີ້ເຂົ້າເຈົ້າ ອັນນີ້ນະ ພີ້ເຂົ້າໜຽວ ນີ້ບໍ່ແມ່ນ ອັນນີ້ບໍ່ກໍບໍ່ແມ່ນ ມັນແມ່ນໂຕດຸ້ມຖື ເອີ ເຂົາອັນມາເຂົ້າໜຽວ. ແມ່ນ ອັນນັ້ນເຂົ້າເຈົ້ານັ້ນນະ. ເອີ ຢ່າຕັກກິນເລີຍ ຕັກກິນເຂົ້າເຈົ້າກໍໄດ້. ບໍ່ ເຂົ້າໜຽວກໍຫຼາຍເຕີບ. ຊິເດີ ບໍ່ ຕັກເຂົ້າເຈົ້າອອກຕ່າງຫາກ ເອົາໄວ້ກິນເລີຍ. ກະສຸກ ພໍດີກິນກັບຕຳໝາກແຕງນີ້. ສຸກຢູ່ບໍ່ລະ? ເບິ່ງອັນນີ້ ສຸກບໍ່ພໍ່? ນ້ຳປູ ສຸກ ກິນໄດ້ຢູ່ສ່ຳຫັ້ນນະ. ຄືເຂົ້າອາຂ່ານີ້ແມ່ນບໍ່? ອາຂ່າກໍສ່ຳຫັ້ນລະ ເຂົ້າອາຂ່າແຂງໆເລີຍ. ໂອ້ ບໍ່ເປັນ ເອົາ. ອົາໄປໜຶ້ງ ເອົາໄປຕົ້ມອີກບໍ່? ຕົ້ມແລ້ວເອົາມາໜຶ້ງ. ເຊິ່ງເມື່ອກີ້ພໍ່ໄປຖາມອູ້ກໍຍ້ອນວ່າພໍ່ຊີມເບິ່ງຫັ້ນແຫຼະ ພໍ່ຊີມເບິ່ງຄືວ່າຍັງແຂງຢູ່ນະ. ແມ່ນແລ້ວວະ ລູກກໍມາຊີມ ລູກວ່າຊິໜຶ້ງ ລູກຊີມແລ້ວ ມັນຄືແຂງວະ ກໍເລີຍວ່າບໍ່ຟ້າວໜຶ້ງດອກວ່າຊີ້. ຕຳນ້ຳປູ ວ່າຊິຊ່າບໍ່ແຕກ ຢ່າແຫຼະ. ກິນກັບອັນຕຳແຕງພໍດີ ຕຳໝາກແຕງໃຫ້ໃສ່ນ້ຳປູ ປີ້ງຊີ້ນງົວໃສ່ໝາກແກ່ນ. ພໍດີບໍ່? ໄປເຈີກັນກິນເຂົ້າເນາະ. ກິນເຂົ້າ ກິນເຂົ້າ. ຝາກເງິນໄປຊື້ທຸລຽນກ່ອນ ທຸລຽນທີ່ໄດ້ໜ່ວຍໜ້ອຍຢູ່ໄທເນາະ ຢູ່ຕິກຕັອກເນາະ. ໂອ້ ມີຢູ່ບໍ່? ມັນຊິມີບໍ່ລະບ່ອນເຂົາຂາຍຫັ້ນ? ເພາະແມ່ເອົາອັນເຂົ້າເຈົ້າມາໃຫ້ເພິ່ນແມ ເພິ່ນກິນເຂົ້າເຈົ້າຫັ້ນ. ແຂງ. ບໍ່ເປັນຫຍັງ. ເຂົາດຽວຍັງບັກຫຼາຍ. ມຶງດູ ຊີມມຶງດູ. ບໍ່ແຂງ ແຂງ. ບໍ່ກິນກໍບໍ່ກິນ. ກູບໍ່ຄິດວ່າຊິແຂງປານນີ້. ຂ້ອຍວ່າເອົາໄປຕົ້ມ. ບໍ່ ເອົາໄປຕົ້ມໄດ້. ໄດ້ ເອົາໄປໃສ່ໝໍ້ຫຸງເລີຍກໍໄດ້. ບໍ່ ຂ້ອຍວ່າເອົາໄປຕົ້ມອີກໜ້ອຍໜຶ່ງ ແລ້ວເອົາມາໜຶ້ງອີກ. ບໍ່ ເອົາໄປໃສ່ໝໍ້ຫຸງລະ ອັນຫຸງປົກກະຕິນີ້ນະ ເນາະ. ໄດ້ຄືກັນ. ເຮົາຊາວໆນຳ ແລ້ວກະ ເຂົ້າອາຂ່າກັບເພງ. ເຂົ້າອາຂ່າແບບນີ້ບໍ່ວະ? ຂ້ອຍວ່າປະມານນີ້ແຫຼະ ເນາະ. ອາຂ່າກິນເຂົ້າປະມານນີ້ເດ້. ແຂງເອົານີ້ເດ້. ຄັນຜູ້ໃດເຈັບກະເພາະແລ້ວແມ່ນ ເຂົາປັ່ນກິນເດ້. ເຂົາກໍປັ່ນກິນອັນນີ້. ແຂງອັນນີ້ແຫຼະ ໄອ້ອາຂ່ານ້ອຍເຮົາກິນນະ ມາຕົວເນາະ. ຂ້ອຍໄປອາໂນກັນອັນນີ້ຄືກັນ. ແຂງປະມານນີ້ແຫຼະ ຄືເຂົ້າບໍ່ສຸກນະ ແຕ່ກໍ ແລ້ວເຂົາກໍໜຶ້ງເອົາຢູ່. ຂ້ອຍວ່າໃນບັນດາເຂົ້ານີ້ ຄົນມົ້ງຫຸງເຂົ້າແຊບກວ່າ. ເອົ້າ ເຂົ້າໄມ່ຖືກຫຸງເລີຍ. ເຂົ້າກະມາອັນໜຶ່ງເອົາໄດ້ ເນາະ. ມົ້ງຕົ້ມໄປໜຶ່ງກ່ອນ. ແມ່ນ ຕົ້ມກ່ອນ ຄືພໍ່ສົດວ່າ ຕົ້ມແລ້ວຄ່ອຍເອົາເສີ. ຕົ້ມແລ້ວຄ່ອຍບີບໆ ເບິ່ງມັນເລະໆ ແລ້ວ ໜຶ້ງ ແລ້ວໄປໜຶ້ງ ແລ້ວນ້ຳມັນ ເຂົາຕົ້ມ ເຂົາເອົາມາຫຸບກິນ. ແມ່ນແລ້ວວ່ະ. ອັນເຮັດແບບອັນນ່າ ເອື້ອຍມົດເດ້ ຕົ້ມໃສ່ໄຟແບບຈົນຟົດບອບໆໆ ແລ້ວໄດ້ທີ່ ແລ້ວກະເຄ່ຍຖ່ານມາ ກະຢອງຖ່ານ ໄຟເບົາໆເອົາ. ອັນນັ້ນກະຫຸງເຂົ້າແບບ ແບບຄົນຕະກີ້. ແບບຄົນຕະກີ້ ຂ້ອຍກໍເຄີຍເຮັດຢູ່. ຫຸງເຂົ້າກໍເຮັດອັນນັ້ນ ຄັນເຮົາບໍ່ມີອັນ ຄັນເຮົາບໍ່ມີໄຟນະ. ຂ້ອຍກາຍຍຸກແລ້ວ ຂ້ອຍ ຢອງໄປຖ່ານແລ້ວກະ ຂ້ອຍໃຫຍ່ມາກໍຢູ່ນັ້ນເນາະ. ແຕ່ກີ້ຂ້ອຍ ພໍ່ຂ້ອຍມັກກິນເຂົ້າຫຸງ ເຮັດແຕ່ແນວນັ້ນ. ແລ້ວບັດນີ້ມັນມີອັນ ຢູ່ໝໍ້ມັນຊິເປັນອັນແດງໆຫັ້ນນະ ມັນກ້າມຫັ້ນນະ ແລ້ວເອົາມາກັດກິນ ຄັກແທ້ຄັກວ່າ ຫອມເນາະ. ມັກອັນກິນຕິດໝໍ້ຫັ້ນ. ເທື່ອໜ້າຂ້ອຍຊິໜຶ້ງ. ຈີນບໍ່ກິນ ຈີນ ແມ່ນບໍ່? ເຈາະແຕ່ເຄິ່ງກາງຈີນນະ. ມັນ ມາອັນນັ້ນເລີຍ ມັນກໍເປັນມະເຮັງ. ແມ່ນແລ້ວຫວາ? ຍຸງຫຼາຍຢູ່ວຽງນີ້. ສອງຊານຍັງບໍ່ເຮັງຊ້ຳ. ແມ່ນມີລຳຄານຢູ່ວຽງ. ແຕ່ກໍມີແຕ່ແຖວທາງໜ້າເຮືອນນີ້ແຫຼະ ເຮືອນໄອ້ໂທນີ້ແຫຼະ. ກາຍໄປລຸ່ມພຸ້ນກໍບໍ່ຊິຈິເຮັງປານເດີ. ລົງໄປເບິ່ງເລາະ ອັນໄປເບິ່ງອັນນັ້ນ ໜອງກັນຈອງອັນນ່າ ແມ່ເອກພິລຶກເນາະ. ປີນັ້ນລູກກໍແມ່ນສຸກກັບຕົວຍ່າງໄປ ລາວຫາກະປູກນ້ອຍໆ ເປັນຫຍ່ອມເປັນຫຍ່ອມເນາະ. ເອົາໄປຂາຍມື້ດຽວເປັນລົດໆ ອະ. ຂາຍທຸກມື້ ມັນບີບປຸກສົ່ງເຂົາແດ່ ມັນຮູ້ບ່ອນສົ່ງ. ມີຂອບປຸນສົ່ງເລີຍ ຜັກກັນຈອງເລີຍ. ດຽວກໍລວຍເນາະ. ເພິ່ນວ່າຜັກກັນຈອງນີ້ ລາວກໍແບບວ່າ ໜ້າຈະບີບຂອບປຸນສົ່ງ ແລ້ວກໍມີຄົນມັກຖາມເນາະ. ບໍ່ ອ່ະ ເຮົາ ເອົາໄປສົ່ງຮ້ານເຂົ້າປຸ້ນເຈົ້າຂິງ. ຫັ້ນແຫຼະ ຂ້ອຍວ່າລາວຂາຍເຂົ້າປຸ້ນລະ ເຂົາເຈົ້າພັດຖາມແບບວ່າ ໂອ້ຍ ຂາດອັນແຕ່ຜັກກັນຈອງຊີ້ນະ. ບໍ່ມີແຕ່ຜັກກັນຈອງ ຊອກເຮັດແມ່ຊີ້ນະ. ແມ່ນ ການຕະຫຼາດບັກດີໆເດ້. ລູກຈົນໄດ້ລູກເຂີຍເຮັດເຂົ້າປຸ້ນຂາຍບໍ່ ເຮັດ ຂາຍເຂົ້າປຸ້ນຢືນເດ້. ໝໍ້ຂອງການບ້ານເດ້ ເມຍໄປເອງ ຫັ້ນນະ. ອັນບ່ອນອັນນ່າ ພວກນີ້ລູກຄ້າເຂົາບໍ່ໄດ້ຫຼາຍກໍ ກອງອັນ ແມ່ນຫຍັງ ຂອງ ຕິດອັນນ່າ ຂອງໂຊກທະວີ ຕິດໂຊກທະວີນະ. ບ່ອນເສົາໄຟຟ້າຫັ້ນນະ. ເອກໍໄປສົ່ງກະປຸ້ນ ໄປສົ່ງກະໄດ້ຜູ້ສາວ. ໂອ້ ມັນກໍຫາກໍຮູ້ເດ້ວ່າເມຍລາວຢູ່ຫັ້ນ. ກິນຢູ່ ກິນຢູ່ໃນເຮືອນກໍມີ. ເຂົາຍັງແອບໜຶ່ງຢູ່ລົດ. ເມື່ອແມ່ໄປຫັ້ນເນາະ. ໄປຜູ້ດຽວນັ້ນນະ ຮ້ອນໃຈສະບາຍ. ຟ້າກໍບໍ່ລົມ ກໍອຶ້ງຕຶງຢູ່. ໂອ້ ດອງຍາມນີ້ ປີ້ງຊີ້ນຕຳແຕງທຸກຄົນ ມື້ນີ້ ຢູ່ບ່ອນລົມ. ປີ້ງຊີ້ນຕຳແຕງໄດ້ເລື່ອງຢູ່. ມັນບໍ່ອອໂຕ້ມີສີຊົມພູເລີຍ. ລົດເອື້ອຍນະໂມ ເອົາລົດເອື້ອຍນະໂມມາໃຫ້ອອໂຕ້ຂີ່ກ່ອນ. ລົດນີ້ ນີ້ລົດຂີ່ອັນນີ້. ຫອມເນາະ ອູ້ເນາະ ປີ້ງຊີ້ນໃສ່ໝາກແຄນ. ເອື້ອຍນະໂມຝາກມາ ເອື້ອຍນະໂມເອົາໃຫ້. ໄວ້ຢູ່ນັ້ນເນາະ ຖ່ານບໍ່ມີ. ທຸກຄົນເນາະ ມື້ນີ້ກະທຳມະດາ ທຳມະດາເນາະ ໄວ້ເຈີກັນຄລິບໜ້າເດີ. ຊີ້ນທີ່ເຮົາກິນເຫຼືອ ເຮົາກໍເອົາໄວ້ໄປເຮັດອໍລາມອີກ. ແຊບ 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 ຍັງຢູ່ນະ. ຍ້ອນມາ ຖືຍ້ອນມາອຶມັນ 10 ພັນ. ເອົາໄປລອງຊານເບິດແຕ່ເຫິງ ເອາະກິນຕະຫຼອດ. ແຊບເລີຍເນາະ ນົວດີເນາະ.